ກັນໄວ້ບໍ່? ແມ່ນ. ແຕ່ເບິ່ງໄມ້ນີ້ຄືໜ້າຈະບໍ່ພໍ. ພໍກໍຍົກຂຶ້ນໄປກ່ອນ ດຽວຈັ່ງວ່າກັນໃໝ່. ໄມ້ໜ້າຈະບໍ່ພໍພີ່ນ້ອງ. ນີ້ເສົາ ໄມ້ 48 ໄມ້ 5 ຄູນ 10 ມັນຕົກຢູ່ 100 ໂຕເດ້ທັງເບິດ. ແມ່ນ. ແມ່ນເດີ. ເຮັດຫຍັງເກາະ? ໜຶ້ງເຂົ້າ ຂໍ້ດອຍ. ຈັກຊິຖາມເພິ່ນວ່າຍົກໝໍ້ເຂົ້າຂຶ້ນແລ້ວບໍ່ ກໍຈັກຊິວ່າແນວໃດ. ນ້ອງກໍຕອບບໍ່ໄດ້. ສະບາຍດີ ສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານ. ພົບກັບບ່າວຈອຍເຊໂປນເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ມາທາງບ້ານໜອງຄອງເດີພີ່ນ້ອງເດີ ມາອັບເດດໄມ້ເຮືອນຂອງບ້ານໜອງຄອງວ່າຮອດໃສແລ້ວເນາະພີ່ນ້ອງ. ເພາະວ່າບ່າວຈອຍໄດ້ງົບມາ 30,000 ຈາກຜູ້ໃຫຍ່ໃຈບຸນທາງສະຫະລັດອາເມລິກາເດີພີ່ນ້ອງ. ກະມາ ເພາະວ່າຈ້າງຊ່າງເຂົາເລື່ອຍຢູ່ນີ້ເລີຍພີ່ນ້ອງ. ໄດ້ຖືກສຸດລະໃນບັນດາທີ່ເຮັດເຮືອນສ້າງບ້ານມາພີ່ນ້ອງ. ໄດ້ ຄລິບເນາະ. ສະບາຍດີເດີ ເພິ່ນຈະມັດມັນນີ້ໄດ້ແບະມັນ. ບໍ່ໄດ້ແບກນີ້ ເຂົາໄຫຼນ້ຳມາແລ້ວນີ້ນະ. ໄຫຼນ້ຳມາບໍ່? ແລ້ວກໍມາແບະຢູ່ໃກ້ໆນີ້ເນາະ. ແມ່ນ. ອັນນີ້ໄມ້ 5 ຄູນ 12. ສອງໂຕເພິ່ນແບະມາ. ໂອ້ ໂຕນີ້ຄືເອົາ ຄື ໂຕນີ້ກໍສອງໂຕ. ໄມ້ອີສັງເດ້ ອັນນີ້ 2 ແມັດບໍ່? ໂອ້ ໄມ້ອັນນັ້ນ ໄມ້ຄັງໜີບ. ໄມ້ຄັງໜີບ ທັງອອກນອກຫັ້ນເດ້. 2 ແມັດເດ້. ຄືຊິເຂົາວ່າຊິໄດ້ລະສອງ ເພິ່ນແບະມາໄດ້ລະສອງສາມມື້ ໄດ້ລະສອງມື້. ຈົນແຫ້ງບໍ່? ຈົນແຫ້ງແລ້ວອັນນີ້. ມັນບໍ່ບ້ຽວບໍ່ເນາະ? ບໍ່ບ້ຽວດອກ. ມັນບໍ່ຕາກແດດເດ້. ເພາະວ່າເຮົາກໍຊິເຮັດຢູ່ແລ້ວລະ. ເສົາ ໄມ້ຄັງໜີບ ໄມ້ເຮືອນ ໄມ້ 48 ຄືໜ້ອຍແທ້ເນາະ ໄມ້ 48 ເນາະ. ໂອ້ ເພິ່ນເຕັງກັນ ຫຼືວ່າເຕັງກັນໄວ້ບໍ່? ແມ່ນ. ແຕ່ເບິ່ງໄມ້ນີ້ຄືໜ້າຈະບໍ່ພໍ. ພໍກໍຍົກຂຶ້ນໄປກ່ອນ ດຽວຈັ່ງວ່າກັນໃໝ່. ໄມ້ໜ້າຈະບໍ່ພໍພີ່ນ້ອງ. ນີ້ເສົາ ໄມ້ 48 ໄມ້ 5 ຄູນ 10 ມັນຕົກຢູ່ 100 ໂຕເດ້ທັງເບິດ. ແມ່ນ ໂຕນີ້ບໍ່ຮອດ. ຮອດບໍ່? ກັບມື້ເພິ່ນເຮັດພຸ້ນແຫຼະຈັ່ງຮູ້ເນາະ ເພິ່ນກອງໄວ້ມື້ນີ້. ເຮົາຄືບໍ່ນັບເບິ່ງ? ໂອ້ຍ ເອົາເວລາ ໃຫ້ອ້າຍລາວມານັບເບິ່ງວ່າໄມ້ທັງໝົດມີຈັກໂຕ. ຮອດຢູ່ດອກ ມັນກອງລຽງໆກັນ ຮອດຢູ່ດອກ. ກອງເຕັງກັນ. ໂຕນັ້ນຈະຄົດໆເລີຍ. ໄມ້ບ້ານຂອງນ້ອງຄອງພີ່ນ້ອງ. ເຈົ້າຕົວຈັກຢູ່ໃສ? ເຮົາຊິຕັ້ງໝ່ອງນີ້ລະ ປິ່ນໜ້າໄປພຸ້ນ. ມື້ນີ້ຊ່າງກໍບໍ່ຢູ່ອີກບາດນີ້ ຊ່າງມາຜູ້ເຮັດເຮືອນກໍ ໄປໃສວະ? ລະໄປອັນນັ້ນ ຊ່າງອ້າຍຂອງນາງວອນ ອ້າຍຂອງນ້ອງວອນນະພີ່ນ້ອງ. ຍັງຕະປູຍັງບໍ່ໄດ້ຊື້ ຕະປູນີ້ບາງເທື່ອຊິມອບເງິນໃຫ້ເຈົ້າຂອງບ້ານ ເຈົ້າຂອງເຮືອນໄປຊື້ເອົາ ໃຫ້ອ້າຍລາວໄປຊື້ແບບນັ້ນເອົາ. ບໍ່ຊັ້ນກໍນັດກັນລົງອອກມາເອົາພີ້. ໂອ້ຍ ຄັນຮັບເງິນມາສອງທິດແລ້ວພີ່ນ້ອງ ຫາກໍໄດ້ໄມ້ມາກອງຢູ່ນີ້ ເພາະວ່າເຂດນີ້ມັນທາງລົດໃຫຍ່ກໍເຂົ້າບໍ່ຮອດ ເງິນກໍບໍ່ຫຼາຍ ເຮົາກໍເລີຍເຮັດແບບຫາວິທີທີ່ວ່າປະຢັດເງິນໄດ້ສຸດ ໄດ້ດີທີ່ສຸດເທົ່າທີ່ຈະເຮັດໄດ້. ຈ້າງ ບໍ່ຈ່ອຍປະຢັດກໍບໍ່ໄດ້ ເຮືອນບໍ່ແລ້ວ ປະຢັດສ່ຳໃດກໍເຮືອນຍັງບໍ່ແລ້ວເດີພີ່ນ້ອງ ຍັງສົມທົບທຶນໄດ້ຢູ່. ໃຊ້ງົບ 30,000 ບາດນີ້ໄປຈ້າງເຂົາເລື່ອຍໄມ້. ປົກກະຕິນີ້ເຮົາຈ້າງ ເຮົາສັ່ງອອກມາແຕ່ຂ້າງນອກ ທີ່ບ່າວຈ່ອຍເຄີຍເຮັດນະ ສັ່ງມາແລ້ວໃຫ້ເຂົາໄລ່ ມັນຕົກຢູ່ 30,000 ສະເພາະຄ່າໄມ້ ລວມແລ້ວ 30,000 ກວ່າບາດ ລວມທັງຄ່າຈ້າງເຂົາແກ່ ເຂົາຍັງມາຮອດພີ້ເລີຍ ກໍເລີຍເງິນມັນບໍ່ພໍ. ແມ່ນ ອັນນີ້ ກໍເລີຍໄປໃຫ້ຊາວບ້ານໃນແຖວນີ້ເຂົາໄປເລື່ອຍ ເລື່ອຍແລ້ວກໍຈ້າງຊາວບ້ານແບກມາ ຂົນມາ ໃນເພຈເດີ ເຮົາເອົາລົງເດີ ອັນຂັ້ນຕອນການຂົນກັນນະພີ່ນ້ອງ. ບັດນີ້ກໍມາຈ້າງຊ່າງເຮັດພີ່ນ້ອງ. ແປ້ນໄດ້ມາຄົບໝົດແລ້ວບໍ່ພໍ່? ແປ້ນໜ້າຈະຢູ່ຂອງພຸ້ນເນາະ. ໄມ້ ຖືວ່າ ໂອເຄຢູ່ ຖືວ່າບ່າວຈ່ອຍກໍສຸດຄວາມສາມາດລະ ໃນການບໍລິຫານເງິນທຸກວັນນີ້. ຍັງສັງກະສີ ຕະປູ ແລ້ວກໍຕີນຕັ້ງນີ້ສັ່ງແລ້ວ ຕີນຕັ້ງ. ພໍພຽງວ່າເຮົາໄດ້ອັນຫຼັງສີມາມຸງກໍຍັງໂອເຄຢູ່ເນາະ ບ່າວຈ່ອຍເນາະ. ຢາກໄດ້ປູພື້ນກັບມຸງສັງກະສີກ່ອນ. ແມ່ນ. ສ່ວນເລື່ອງອື່ນ ເຮັດຝາແອ້ມນີ້ຍັງບໍ່ໄດ້ເດີພີ່ນ້ອງເດີ. ຝາແອ້ມເຮືອນ ຝາບ້ານນີ້ກໍຍັງບໍ່ທັນໄດ້ງົບ. ແມ່ນ. ຍັງບໍ່ຮູ້ວ່າຄ່າຊ່າງເພິ່ນຈະເອົາເທົ່າໃດພີ່ນ້ອງ. ແມ່ນ ກໍຄ່າຊ່າງເພິ່ນວ່າເອົາ 8-9 ລ້ານນີ້ ຫຼັງກະສີກໍຄືຊິບໍ່ໄດ້ເນາະ ບ່າວຈ່ອຍ. ເຮົາເຮັດໃນງົບໄປ ມັນບໍ່ມີງົບຫຼາຍເດ້. ເຮົາກໍຕ້ອງໄດ້ຍົກຂຶ້ນກ່ອນ ຍົກຂຶ້ນໄປໃຫ້ເຫັນແບບ ກະ ສຳລັບບ້ານໜອງຄອງນີ້ ເຮົາຍັງຕ້ອງການງົບຢູ່ເດີພີ່ນ້ອງເດີ. ທ່ານໃດທີ່ຢາກສົມທົບ ສົມທົບທຶນຜູ້ລະພັນ 2,000 500 ກໍວ່າກັນໄປ ພີ່ນ້ອງ. ອີງຕາມແຮງເພິ່ນອັນນັ້ນ ບ່າວຈ້ອຍ. ອີງຕາມສັດທາ ແລ້ວກໍອີງຕາມກຳລັງ ພີ່ນ້ອງ. ສຳລັບບ່າວຈ້ອຍຍັງຕ້ອງການງົບຢູ່ເດີ ພີ່ນ້ອງເດີ. ສຳລັບບ້ານໜອງຄອງເນາະ ເຮົາແຈ້ງໄວ້ຕົງນີ້ເລີຍ ພີ່ນ້ອງເນາະ. ສຳລັບເພຈເຮົາກໍຍັງທັນໄດ້ບອກເພິ່ນເນາະ. ຈັກແຈ້ງ ຢ້ານເຈົ້າຂອງເຮືອນເພິ່ນຢ້ານບໍ່ຢູ່ ຢູ່ນ້ອງສາວ. ຢູ່ ມື້ນີ້ວັນອາທິດ ພີ່ນ້ອງ ຢູ່. ໂອ້ ແມ່ນ. ຢູ່ໝົດ ພີ່ນ້ອງ. ດຽວຈະໄດ້ໄປແວ່ນ້ອງລາວເນາະ. ສຳລັບມື້ນີ້ຈະໄດ້ແວ່ ແລ້ວກໍຈະໄດ້ຈ່າຍເງິນທີ່ເຮົາແບກໄມ້ຫັ້ນ. ແມ່ນ ເພິ່ນ ເຂົາເຈົ້າແບກໄມ້ມາຫັ້ນ. ແລ້ວສອງມື້ເດ້ ເພິ່ນກໍຈະໄດ້ເງິນໃຊ້ແລ້ວ. ແມ່ນລະ ຍັງຕີນຕັ້ງ ຕີນເສົາບ້ານອີກ ພີ່ນ້ອງ ສັ່ງໄປແລ້ວ. ແຕ່ວ່າຊາວໄທວ່າເອົາ 30 ເຊັນ ເອົາ ບໍ່ເອົາສູງເດ້ ພີ່ນ້ອງ. ແມ່ນ ມັນຕັ້ງຢູ່ບ່ອນນີ້ບໍ່ສູງ. ເພາະວ່າເຮືອນຊຸມເພິ່ນກໍມັນສູງຢູ່ແລ້ວລະ ພີ່ນ້ອງເອີຍ. ບໍ່ຢາກໄດ້ໃຫ້ສູງ ໃຫ້ແບບວ່າສະບາຍ. ເສົານີ້ 3 ແມັດ 20. ອີກໜຶ່ງແມ່ເຖົ້າເພິ່ນກໍເຖົ້າແລ້ວເນາະ ບ່າວຈ້ອຍເນາະ. ຍາຍເພິ່ນກໍ ເຮົາກໍຕ້ອງເຮັດແບບ ເພື່ອຍາຍຂຶ້ນສະບາຍ. ສະບາຍຍາຍເພິ່ນ. ຄັນໄວລຸ້ນນັ້ນແນວໃດກໍໄດ້ໝົດ. ອັນນີ້ເຮົາຄວາມສະດວກຍາຍເພິ່ນ ສະບາຍເພິ່ນ ຂຶ້ນລົງເພິ່ນເຖົ້າ. ແຈ້ງ FC ຄືເກົ່າເນາະ. ສຳລັບບ້ານໜອງຄອງນີ້ ເຮົາຍັງຕ້ອງການງົບ ແມ່ນ ຄືເກົ່າ ເພາະວ່າງົບ 30,000 ນີ້ ຮ້ອຍທັງຮ້ອຍບໍ່ພໍ. ບໍ່ພໍ. ແລ້ວໄມ້ນີ້ ບ່າວຈ້ອຍອ່ານວ່າຍັງບໍ່ພໍ ໄມ້ນີ້. ເຮົາຈະຢາກເຫັນແບບວ່າເຮົາຊິຍົກຂຶ້ນ ແຕ່ວ່າຕົກຕັ້ງຂຶ້ນກ່ອນນະ. ແມ່ນ ຢາກໃຫ້ເຫັນ. ແມ່ນ ແບບຕົວໃດພໍຫຼືບໍ່ພໍ ແລ້ວເພິ່ນຈັ່ງວ່າເຊື່ອໃຈເຮົາຫັ້ນນະ ບ່າວຈ້ອຍ. ແມ່ນໆ ຕອນນີ້ຍັງກອງຢູ່ ເພິ່ນວ່າ ໂອ້ຍ ແມ່ນອັນນັ້ນເວົ້າເອົາບໍ່. ບັດນີ້ເຮົາຍົກຂຶ້ນກ່ອນ ແລ້ວເຮົາກໍຈະມາອັບເດດໃຫ້ເບິ່ງອີກເນາະ ບ່າວຈ້ອຍເນາະ. ມື້ນີ້ເຮົາກໍ ອີກໜຶ່ງເຮົາກໍຢາກເລັ່ງໃຫ້ໄວໆ ເພາະວ່າເຮົາຢ້ານຝົນຕົກ ຢ້ານຟ້າຮ້ອງ ແລ້ວເຮົາກໍຈະເຂົ້າມາບໍ່ໄດ້ອີກ ພີ່ນ້ອງເອີຍ. ທາງກໍຍາກ. ຝົນຕົກໜັກແລ້ວເຂົ້າຍາກເດ້ ພີ່ນ້ອງ. ເຮົາກໍ ລະມັນຍາກອີ່ຫຼີເນາະ. ແມ່ນ. ເຮົາເປັນຊົ່ວໂມງ 2 ຊົ່ວໂມງ ຈົນກວ່າຈະເຂົ້າມາເຖິງ. ຊົ່ວໂມງປາຍເຮົາມາ ປົກກະຕິໜ້າແລ້ງເນາະ ຄັນຍາມຝົນຈະກວ່າ ເພີ່ມອີກຊົ່ວໂມງໜຶ່ງ. ແມ່ນ ເຮົາກໍຈະໄດ້ຍ່າງ ຜູ້ອັນນັ້ນກໍ ສາວໄທນີ້ຈະໄດ້ຍ່າງຕະຫຼອດເລີຍລະ ຄັນຍາມຝົນນະ. ມີແຕ່ບ່າວຈ້ອຍຂີ່ໄປຜູ້ດຽວໄດ້. ໄປ ເຂົ້າໄປຫານ້ອງຄອງ ໄປ. ຈັກເພິ່ນຢູ່ບ່ອນໃດລະ? ເຮືອນພຸ້ນລະ. ຄືຊິໄມ້ອັນນັ້ນເນາະ. ໄມ້ຄືໄມ້ແດງເນາະ ຄືໄມ້ ງາມເດ້ແປ້ນ. ພີ່ເຮົາວ່າໄມ້ບໍ່ພໍເນາະ ເພິ່ນກອງອັນນັ້ນ ໂອ້ ຂີ້ງົວເພິ່ນເກັບໄປເນາະ ຊ່າງເພິ່ນເຮັດໄປ. ອໍ ຜູ້ໃດງາມຢູ່ຫັ້ນຫຼາຍ ລາວເລີຍຊິໄດ້ຂົນອອກເບິດນີ້ນະ ມາກອງໄວ້ຢູ່ນີ້ກໍແມ່ນພີ່ນ້ອງ. ພື້ນກໍໄດ້ຄົບ. ໂອ້ຍ ນ້ອງນຸ່ງເຄື່ອງເຂົາລະເມື່ອຍເດ້. ນີ້ນ້ອງຄອງ ສະບາຍດີ FC ແດ່. ສະບາຍດີ. ຍິ້ມແດ່ເດີ. ເຮັດຫຍັງເກາະ? ໜຶ້ງເຂົ້າ ຂໍໂດຍ. ຈັກຊິຖາມເພິ່ນວ່າຍົກໝໍ້ເຂົ້າຂຶ້ນແລ້ວບໍ່ ກໍຈັກຊິວ່າແນວໃດ. ນ້ອງກໍຕອບໄປໄດ້. ໜຶ້ງເຂົ້າ ມ່ວມໜຶ່ງບໍ່? ຢູ່. ນີ້ແນມເດີພີ່ເດີຫຼ້າເດີ. ເອົາລວງມາຄົບໝົດແລ້ວບໍ່? ເອົາລວງດົງ ໄມ້ເຮືອນມາຄົບໝົດແລ້ວບໍ່? ນີ້ໄມ້ເຮືອນຢູ່ກອງຕາລ່າງນີ້ກໍແມ່ນເດ້ພີ່ນ້ອງເອີຍ ຝາກໄວ້ ບໍ່ຢາກຕາກແດດຫຼາຍ ຢ້ານມັນອັນນັ້ນ ຢ້ານມັນບິດບ້ຽວ ຕາກແດດ ຢ້ານມັນຄົດເດ້ພີ່ນ້ອງ. ມາຮອດເຮືອນແລ້ວໄມ້ ຈັກໜ້ອຍກໍຊິຫາຊ່າງມາ ຊ່າງມາເຮັດເຮືອນ. ຊ່າງບໍ່ຢູ່ມື້ນີ້ ໄປຫາຊ່າງ ໄປນຳຊ່າງແລ້ວພີ່ນ້ອງ. ນີ້ບ່າວຈ້ອຍເຂົ້າມານີ້ກໍ ຕັ້ງແຕ່ວ່າຈ້າງເຂົາຊ່າງເລື່ອຍໄມ້ນີ້ກໍເປັນເທົ່າໃດເລັບເທົ່າໃດຮອບແລ້ວ. ແມ່ນ. ຢູ່ວ່າທ່ຽວຈົນສ່ຳທາງໄປນາແລ້ວພີ່ນ້ອງ. ບໍ່ແມ່ນວ່າເຫັນຄລິບ ອອກຄລິບແລ້ວວ່າມາມື້ນັ້ນບໍ່ເດ້ພີ່ນ້ອງ. ບາງທີກໍບໍ່ໄດ້ອອກຄລິບ ພີ່ນ້ອງ. ຍິ້ມມາພີ້ເດີ ຍິ້ມແນມກ້ອງພີ້ເດີ. ຕ້ອງໄດ້ສະຄິບຕະຫຼອດເດ້ພີ່ນ້ອງເອີຍ. ເທີກໍສວຍເດ້ນີ້ ພີ່ນ້ອງເບິ່ງກໍຫັ້ນນະ. ແຕ່ເຮັດໃຫ້ລັກອາຍ ຂຶ້ນກ້ອງເນາະ. ຍິ້ມໃສ່ກ້ອງພີ້ກັນຊິຍິ້ມ. ດຽວສາວຜູ້ຊາຍມາຢູ່ໜ້າຫຼັງກ້ອງ ຫຼັງບ່າວຈ້ອຍພີ້ ລາວຈັ່ງຍິ້ມ. ໂຍະລາວຍິ້ມນີ້. ງາມຢູ່ເດ້ເນາະ ເພິ່ນກໍເນາະ. ເຫັນບໍ່ FC ວ່າ ຈັກໜ້ອຍເດ້ ນ້ອງຄອງຄືໜ້ານິ່ງແທ້ ຍິ້ມແມ່ນແບບດີໃຈ ດີໃຈລະຍິ້ມໂລດ ເຮົາດີໃຈເດ້. ຈັກໜ້ອຍກໍໄດ້ແລ້ວເຮືອນເນາະ. ແມ່ນ. ດີໃຈບໍ່ຈັກໜ້ອຍ ໄດ້ເຮືອນ? ດີໃຈ. ຍິ້ມເກັ່ງໆໄວ້ລະ ບໍ່ເຮັດຫຍັງຍິ້ມກໍພໍລະ. ພີ່ແນມ ພີ່ແນມ ພີ່ແນມ. ແບບ FC ແບບມີເຂົ້າໃຈຊະວ່າຄວາມດີໃຈຜູ້ເພິ່ນ ແບບຄວາມດີໃຈຄົນນະ ມັນຈະເນາະ ມັນບໍ່ໄດ້ຄືກັນນະ ບາງເທື່ອພູມໃຈຢູ່ໃນຜູ້ໃດຢູ່ໃນ ຈັກດີໃຈ ຈັກບໍ່ດີໃຈ ບໍ່ຮູ້ເລີຍ. ຄັນດີໃຈລະຍິ້ມ ດີໃຈລະຍິ້ມແວ່ນ ຍິ້ມແບບງາມໆ ເພິ່ນຈັ່ງຮູ້ວ່າເຮົາດີໃຈເດ້ ມີຜູ້ໃຫຍ່ຊ່ອຍເຮົາ ເຮົາກໍດີໃຈ ກໍຍິ້ມເອົາ. ໄດ້ງົບຈາກຜູ້ໃຫຍ່ໃຈບຸນທາງ USA ພີ່ນ້ອງ ທາງສະຫະລັດອາເມລິກາເນາະ ສາມພີ່ນ້ອງເພິ່ນ ແລ້ວກໍມີເພິ່ນອີກຜູ້ໜຶ່ງເນາະ ເປັນສີ່ຄົນ ສີ່ທ່ານພີ່ນ້ອງ ຜູ້ຊ່ວຍເຫຼືອ ສົມທົບທຶນ ສົມທົບທຶນສ້າງເຮືອນໃຫ້ກັບນ້ອງຄອງເພິ່ນເນາະ ສີ່ທ່ານພີ່ນ້ອງ. ແຕ່ວ່າກໍຍັງບໍ່ພໍຢູ່ ເຮົາຍັງຕ້ອງການງົບຢູ່ພີ່ນ້ອງ. ມື້ນີ້ເຮົາຫາຊ່າງມາ ແຕ່ວ່າຊ່າງກໍບໍ່ຢູ່ເຮືອນອີກ ໂອ້ຍເນາະ ພີ່ນ້ອງເນາະ ກໍເລີຍລໍຖ້າອີກ. ດຽວອີກ ເອົາ ລຸ້ນອີກຕໍ່. ມື້ອື່ນເຮົາຈະເຮົາ ມື້ຮືພຸ້ນລະເນາະ ເພາະວ່າມື້ອື່ນເພິ່ນກໍຈະໄປປູກເຂົ້າອີກເນາະ. ມື້ອື່ນໄປປູກເຂົ້າ ມື້ຮື ໂອ້ ຊິໄດ້ເຂົ້າມາອີກແລ້ວເນາະ. ພີ້ລະ ແນມກ້ອງພີ້ ແນມກ້ອງພີ້ ເອີ ເຈົ້າບໍ່ມັກແນມກ້ອງ. ຄິດຕະຫຼອດເດີ ບ່າວຈ້ອຍ. ຕ້ອງແນມ. ບ່າວຈ້ອຍ ຂຶ້ນໄປເບິ່ງຫົດເຂົ້າລາວຜູ້ໄປ. ຍິ້ມແດ່ເດີ ຍິ້ມແດ່ເດີ ຖ່າຍຮູບເດີ ກະຈ່າງເດີ. ເອີ ສວຍລະ. ຄືເບິ່ງຫົດເຂົ້ານະ ໃສ່ອັນນັ້ນແດ່ຫາເດີ. ເອົາ ກະອັນນັ້ນເດີ ໄປເບິ່ງໝໍ້ເຂົ້າກ່ອນບໍ່? ໄປເບິ່ງໝໍ້ເຂົ້າ ຈະໄດ້ຢ້ານໝໍ້ເຂົ້າໄຟໄໝ້ໝໍລຳອີກແລ້ວ. ມາໜຶ້ງເຂົ້າ ມາໜຶ້ງເຂົ້າຢູ່ເຮືອນອ້າຍອີກພີ່ນ້ອງ. ນັ້ນແຫຼະ ເພິ່ນຊິຢ້ານໝໍ້ເຂົ້າ ຢ້ານໝໍ້ເຂົ້າໄຟໄໝ້. ພີ້ລະ ປິ່ນໜ້າມາ ປິ່ນໜ້າພີ້. ເອີ ໂອ້ຍ ຈະແມ່ນນັ່ງຢູ່ເຕົາໄຟຄັກກະເດາະ ຮ້ອນເດ້. ພຸ້ນ ຂຶ້ນນັ່ງຢູ່ພຸ້ນ. ໂອ້ ເບິ່ງວິວຕົງພຸ້ນພີ່ນ້ອງ ດຽວໃຫ້ພີ່ນ້ອງເບິ່ງວິວກ່ອນ. ເຮືອນອ້າຍເພິ່ນໄດ໋ນີ້ພີ່ນ້ອງ ນັ່ງພຸ້ນຊິງາມເດ້. ດູຊິປິ່ນໜ້າມາພີ້ ປິ່ນໜ້າພີ້ລະ ປິ່ນໜ້າມາພີ້. ມື້ນີ້ມາໜຶ້ງເຂົ້າຢູ່ເຮືອນອ້າຍເພິ່ນອີກພີ່ນ້ອງ. ເຝົ້າໝໍ້ເຂົ້າຢູ່ໜອງຄອງເພິ່ນ. ໜຶ້ງເຂົ້າເນາະ ໃກ້ສຸກແລ້ວບໍ່? ໃກ້ສຸກແລ້ວເຂົ້ານະ. ຈີນນຳບໍ່? ຍົວ ຍົວ. ພີ້ ປິ່ນໜ້າມາພີ້ ຍົວ. ອ້າຍບອກວ່າໃຫ້ປິ່ນໜ້າມາພີ້ ຫັນໜ້າມາພີ້. ເອີ ພຸ້ນ ເບິ່ງ ໜ້າຕາແດງ ສົບແດງ. ຍິ້ມແດ່ ຍິ້ມກະຈ່າງນະ ກະຈ່າງນະ. ອາເຢີ ໂອ້ຍເນາະ ສາວງາມບ້ານປ່າແຫຼະພີ່ນ້ອງ ສົມກັບສາວໃນຊົນນະບົດຄັກແນ່ເລີຍ. ນີ້ຍິ້ມເຂົ້າກ້ອງພີ້ລະ. ກິນເຂົ້າກັບຫຍັງມື້ນີ້? ລະເວຍ ບືນກັນຕໍ່ຈາ ບາດ. ຮະ? ຈາບັດ ຈາບັດ. ຈາບັດກໍກິນຜັກພີ່ນ້ອງເອີຍ ກິນຜັກ. ຖາມ ເວົ້າ ຖາມຄຳຕອບຄຳເດ້. ເຮົານີ້ໄປບໍ່ເປັນເລີຍພີ່ນ້ອງ. ພະຍາຍາມຊຸມື້ນີ້ ພະຍາຍາມນຳສະເໜີລາວນີ້. ມື້ນີ້ວ່າຊິຊວນໃຈມາ ນ້ອງໃຈມາ ແຕ່ອັນເຈັບຫົວ ໄອ ເຈັບຫົວ ອີປະເລີນ. ເອີ ວ່າຊິຊວນນ້ອງໃຈມາພີ່ນ້ອງເອີຍ ມື້ໜ້າອີກ. ນ້ອງໃຈພັດບໍ່ສະບາຍ ເຈັບຫົວ ຍັງບໍ່ໄດ້ເອົາຢາໄປໃຫ້ເພິ່ນ. ທາງບ່າວຈອຍນີ້ກໍວຽກງານສະພານບຸນ ເພິ່ນໃຫ້ໄປສົ່ງໃຫ້ທາງນັ້ນທາງນີ້ ເຮົາກໍໄປພີ່ນ້ອງ. ຍັງນ້ອງຍົນອີກ ຍັງ FC ເພິ່ນຝາກມາທາງຈັງຫວັດສະເຊີງເຊົາກໍ 500 ກໍພໍແຮງແລ້ວ ເພິ່ນຊິໄດ້ເຂົ້າໄປອີກພີ່ນ້ອງ. ເປັນອີກສອງສາມມື້ອີກຈະໄປ. ພີ້ລະ ປິ່ນມາພີ້ ປິ່ນມາເດີ. ຍິ້ມງາມໆໃສ່ກ້ອງເດີ FC ເພິ່ນຈັ່ງເຫັນໃຈ ເພາະວ່າເຮົາຍັງຕ້ອງການງົບເຮັດເຮືອນເຈົ້າອີກ. ຈັກໜ້ອຍດົງເມືອມ ໂອ້ຍ ຍັງຫາປະລະຕື່ມອີກ ຊ່ວຍປະລະຕື່ມອີກ. ຈັກໜ້ອຍໄດ້ເຮືອນງາມຢູ່ສະບາຍແລ້ວບາດນີ້. ອົດເອົາ ອົດເອົາ. ເຮົາຈະເອົາຝາກະຈາດນີ້ແຫຼະພີ່ນ້ອງ. ຄັນມີງົບນີ້ຊິເອົາຝາແປ້ນເລີຍ. ຢາກໄດ້ຝາແປ້ນແຫຼະພີ່ນ້ອງ. ຄັນວ່າຝາກະຈາດນີ້ກໍຍາກອີກພີ່ນ້ອງ. ເຂົາວ່າໄມ້ເຫ້ຍອຶດໄມ້ນະ ໄມ້ກໍໄມ້ຊານໄປນະ ຂາດໄມ້ພີ່ນ້ອງ. ເອົາ ປະມານນີ້ແຫຼະພີ່ນ້ອງ. ເພິ່ນໜຶ້ງເຂົ້າຢູ່ ເຂົ້າສຸກພຸ້ນລະ. ຈັ່ງບ່າວຈອຍກໍຈະໄປມອບເງິນຄ່າເຂົາແບກໄມ້ມາອີກ. ເພິ່ນເວົ້າລາວບໍ່ເປັນຈັກມິດພີ່ນ້ອງ ເວົ້າໄດ້ໜ້ອຍໜຶ່ງ. ອາຍຸນ້ອງ ພີ້ລະ ປິ່ນໜ້າມາພີ້ລະ ປິ່ນໜ້າພີ້. ເອີ ຍິ້ມ ຍິ້ມກະຈ່າງໃສ່ກ້ອງພີ້ເດີ. ໂຕຢ່າຫຼົບກ້ອງຫຼາຍ. ຈັບແຕ່ງໂຕໜ້ອຍໆນີ້ງາມເລີຍນີ້ນະ. ນີ້ບໍ່ໄດ້ແຕ່ງໂຕ ໃຫ້ໃຈມາກ່ອນ ຈຶ່ງໃຫ້ນ້ອງໃຈມາ. ນ້ອງໃຈວ່າຈະມາຕິວກໍບໍ່ໄດ້ດອກລາວວ່າ. ນ້ອງໃຈເຫັນແລ້ວບໍ່ຜ່ານ ນ້ອງໃຈວ່າ. ນ້ອງໃຈວ່າເປັນຫຍັງຄືຍາກແທ້ລາວວ່າ. ໃຫ້ນ້ອງໃຈມາເປັນຄູ່ຫູ. ບັດສ້າງບ້ານນີ້ກໍຊິໄດ້ມານອນປະຈຳແຫຼະ. ໃຫ້ນ້ອງໃຈມານອນເປັນ ຄັນນ້ອງໃຈວ່າງໃຫ້ລາວມານອນຢູ່ນີ້ເລີຍ. ມື້ສ້າງບ້ານມື້ນະພີ່ນ້ອງ. ເພາະວ່າໄດ້ຕິດຕາມປະຈຳ ບ່າວຈອຍກໍໜ້າຈະມາຕະຫຼອດ. ຍັງບໍ່ຮູ້ວ່າຄ່າສ້າງເຮັດຍົກບ້ານນີ້ເທົ່າໃດພີ່ນ້ອງເອີຍ. ດຽວເຮົາໄປຈ່າຍເງິນຄ່າເພິ່ນແບກໄມ້ມາກ່ອນພີ່ນ້ອງ. ພີ່ນ້ອງຄອງແນມກ້ອງພີ້ເດີ. ບ້ານເດີມນ້ອງເພິ່ນກໍ ໂອ້ ຈົນຄຸແລ້ວພີ່ນ້ອງ ສະຫຼຸສະຫຼະໝົດແລ້ວ. ບ້ານທີ່ມານອນທີ່ເສົານີ້ ຍາຍເພິ່ນນຳເຂົ້າ ຍາຍເພິ່ນ ແມ່ນແຫຼະ ຍາຍໜຶ້ງເຂົ້າຢູ່ ອອກເບິດແລ້ວ. ເອົາ ບໍ່ໄດ້ຍິນ ລາວບໍ່ໄດ້ຍິນ ຫູລາວຕຶງ ແມ່ເຖົ້າເພິ່ນບໍ່ໄດ້ຍິນເດ້ພີ່ນ້ອງ. ບ້ານນ້ອງຄອງຫັ້ນເດ້ ເຮົາຊິມາຈ່າຍເງິນຄ່າສ້າງຂະໜາດກ່ອນ. ຢູ່ໃສລະ? 2 ລ້ານພີ່ນ້ອງ ຈ່າຍເພິ່ນເລີຍ ບໍ່ໄດ້ຖ່າຍຕອນຈ່າຍຊ້ຳພີ່ນ້ອງ. ຜູ້ໜຶ່ງ 500,000 ເນາະ. ສີ່ຄົນ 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 2 ລ້ານພີ່ນ້ອງ ປະມານ 3,000 ບາດ 3,000 ກວ່າບາດເນາະ. ຖືວ່າແລ້ວໄປວຽກເຮົາໂຕນີ້ ຍັງຫາຊ່າງ ຊ່າງກໍເງິນນັ້ນແຫຼະ ເງິນເນາະ ເງິນແລ້ວຊິໃຫ້ລາວມາປະມູນວ່າລາວຊິເອົາເທົ່າໃດ. ຂ້ອຍເຮັດບໍ່ໄດ້ສູງປານໃດເຮືອນນີ້ ຕີນຕັ້ງຂ້ອຍເອົາແຕ່ 30 ເຊັນນະ. ບໍ່ເຮັດສູງ ເພາະວ່າຢ້ານແມ່ເຖົ້າເພິ່ນຂຶ້ນຍາກ. ແມ່ນເນາະ ເຮັດຕ່ຳໆເອົາ ປັນລອກປັນລົມເບິ່ງ ພີ່ນ້ອງເອີຍ ປະມານນີ້ກ່ອນເນາະ. ເອົາ ພີ່ນ້ອງ ກັນແດດນີ້ ໜ້າດຳຄຳຂຽດມາແລ້ວຊ່ວງນີ້. ເຮົາຈ່າຍເງິນຈ່າຍໄດ້ກໍອອກເລີຍໄດ້ບາດນີ້. ເອົາ ວຽກເຮົາກໍປະມານນີ້ແຫຼະພີ່ນ້ອງ ນາງເອກກໍໄດ້ປະມານນັ້ນແຫຼະ. ແມ່ນ ຄືເຫັນມັນແບບ ຈັກຊິວ່າແນວໃດ. ເພິ່ນກໍດີໃຈຫັ້ນແຫຼະພີ່ນ້ອງເອີຍເນາະ ຈ້ອຍ ດີໃຈ ດີຫັ້ນແຫຼ້ວ ພຽງແຕ່ບໍ່ຄືນ້ອງອັນ ນ້ອງຫຍັງເກາະ ນ້ອງຫວານຕາ. ດີໃຈແບບນັ້ນ ໂອ້ ຄັກ. ແມ່ນ ອັນນີ້ນະ ເພິ່ນເກັບໄວ້ຢູ່ໃນໃຈເພິ່ນພຸ້ນແຫຼະ ດີໃຈ. ເຂົາ ໂອ້ ເຂົາກໍຊິເວົ້າ ບັດເຮົາເມືອເຂົາກໍຊິເວົ້າກັນ ໂອ້ຍ ຂ້ອຍຊິໄດ້ເຮືອນຢູ່ແລ້ວເນາະ ປະມານນີ້ແຫຼະ. ເຂົາກໍຊິແອ່ນກັນຫັ້ນລະເນາະ. ແມ່ນ ພໍ່ແມ່ປ້າລຸງເອົາອາເຂົາກໍດີໃຈ ພີ່ນ້ອງເຂົາກໍ ເພິ່ນມີພໍ່ແມ່ເດ້ພີ່ນ້ອງ ແຕ່ວ່າ ແມ່ນ້ອງໃຈຈົນນອນກໍບໍ່ຫຼັບ ຂະໜາດແມ່ນ້ອງໃຈຫັ້ນ. ແມ່ນ້ອງໃຈລາວດີໃຈແລ້ວ ລາວດີໃຈທີ່ແມ່ເພິ່ນໄດ້ຢູ່ ແລ້ວກໍຫຼານໄດ້ຢູ່ ເຮືອນສະບາຍເດ້. ເຮົາກໍດີໃຈລາວວ່າເນາະ. ແມ່ນ ລາວວ່າຂ້ອຍນອນບໍ່ຫຼັບເລີຍ ລາວຍິນຂ່າວດີບ່າວຈ້ອຍວ່າຊິເຮັດເຮືອນໃຫ້ນ້ອງຄອງ ລາວວ່າ ໄປຫານ້ອງໃຈພີ່ນ້ອງ. ແມ່ນ້ອງໃຈດີໃຈ ລາວວ່າຂ້ອຍນອນບໍ່ຫຼັບເລີຍ ລາວວ່າ. ຜູ້ຢູ່ພຸ້ນດີໃຈກວ່າຢູ່ພີ້ບໍ່? ຄືແມ່ເຖົ້າ ແມ່ເຖົ້າກໍຄືຊິເພິ່ນກໍດີໃຈ ແຕ່ເຮົາຈະຖາມຄວາມຮູ້ສຶກລາວ ບັດຫູເພິ່ນບໍ່ລະຍິນເນາະ ບໍ່ໃຊ່ເນາະ. ແມ່ນ ແຕ່ເພິ່ນກໍດີໃຈ ແລ້ວເພິ່ນກໍມາເຫັນເຮົາມາແບບນີ້ຕະຫຼອດ. ໄປພີ່ນ້ອງ ເຮົາຊິກັບຂຶ້ນໄປກິນເຂົ້າຢູ່ເທິງ ຄືຢາກຄືບໍ່ຢາກພີ່ນ້ອງ. ຢາກກໍໄດ້ຢູ່.